ປານໃດ ແລ້ວກໍອີກຢ່າງໜຶ່ງກໍມັນຮ້ອນກໍບໍ່ຄັກ. ແມ່ນໆ ມັນບໍ່ພຽງໃດຄົນນີ້ ບໍ່ພຽງກັນ. ຕິດໃສ່ຜະໜັງໄດ້ບໍ່ນີ້? ແມ່ນລະ. ແມ່ນ ໆ ຝາໂຮງຮຽນເລີຍ ເພາະວ່າການອັນນ່າສັກມີພິກກໍເອົາມາເນາະ ຢ້ານແຕ່ໂຕນີ້ ເພາະມີເດັກນ້ອຍ ແຕ່ ປ.1 ຈົນຮອດ ປ.5 ແລ້ວກໍມີເດັກນ້ອຍແດ່. ກໍ ສິ່ງທີ່ຂາດເຂີນອັນດັບໜຶ່ງໃນປັດຈຸບັນຢູ່ໃນອັນນ່າໂຮງຮຽນຍາໄຊເກົ່າເຮົານີ້ກໍຄືວ່າຫັ້ນແຫຼະ ດ່ວນທີ່ສຸດກໍຄືໂຕະຕັ່ງຫັ້ນ ໂຕະຕັ່ງຂອງນັກຮຽນຫັ້ນ ແລ້ວກັບອັນນ່າໂຕະຕັ່ງຂອງນາຍຄູ ເພາະວ່າບາງຄັ້ງບາງຄາວນີ້ນາຍຄູນີ້ຈົນບໍ່ໄດ້ນັ່ງເລີຍເນາະ ບໍ່ມີບ່ອນນັ່ງວ່າຊັ້ນຊະ ບໍ່ມີໂຕະ ບໍ່ມີໂຕະ ບໍ່ມີຕັ່ງ ແຕ່ບໍ່ມີຕັ່ງນັ່ງຈຳເປັນ. ກາບສະບາຍດີທ່ານຜູ້ຊົມທີ່ເຄົາລົບຮັກໝົດທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງ ອາຄາຊາໂຊ ຫຼືວ່າອາຄາຢາໂຢທຸກຄົນ. ຄືມື້ນີ້ເປັນມື້ສະຫວັດດີທຸກຄົນ. ແມ່ນໆ ຄືມີຜູ້ໃຫຍ່ໃຈບຸນນະ ທາງຝັ່ງໄທ ເຂົາເຈົ້າສົ່ງເງິນມາ ລວມຈຳນວນເງິນເປັນ 3,000 ບາດເນາະ ໃຫ້ໄປຊື້ອຸປະກອນການຮຽນໃຫ້ ແມ່ນແລ້ວ ນັກຮຽນຢູ່ບ້ານຍາໄຊເກົ່າເຮົານີ້ເນາະ ຊຶ່ງເປັນໂຮງຮຽນປະຖົມ ແມ່ນ ສົມບູນ ບ້ານຍາໄຊເກົ່າ ໂຮງຮຽນປະຖົມເນາະ ບ້ານຍາໄຊເກົ່າ. ແມ່ນ ຄູກໍມີປະມານສາມຄົນນີ້ແຫຼະ ສອງຄົນ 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 ແລ້ວກໍ ມີແຕ່ສອງຄົນ ມີສອງຄົນ ແລ້ວກໍແບ່ງຫ້ອງ ເຂົາເຈົ້າກໍສອນຫ້າຫ້ອງເນາະ ໂອ້ ຖືວ່າ ຫ້າຫ້ອງ ມີຄົນຜູ້ໜຶ່ງ ຫ່າງກັນຮຽນ ສອນ ປ.1 ເຖິງ ປ.3 ແລ້ວກໍມີຄົນຜູ້ໜຶ່ງສອນ ປ.4 ເຖິງ ປ.5 ເນາະ. ແມ່ນໆ ຖືວ່າໂຮງຮຽນ ແບ່ງການສອນນຳກັນ ຖືວ່າໂຮງຮຽນກໍນ້ອຍໆເນາະ ແຕ່ວ່າມີນັກຮຽນຢູ່ປະມານ 50 ປາຍຊີວິດເນາະ. 50 ຄົນ ເຕັມ 50 ເຕັມເລີຍ. ອໍ ເຕັມໆເລີຍທຸກຄົນ. ຍາມບໍ່ມາໝົດເທື່ອທຸກຄົນ ເພາະວ່າ ມື້ນີ້ເປັນ ມາກະທັນຫັນທຸກຄົນ. ມື້ນີ້ເປັນມື້ວັນອາທິດ ວັນອາທິດເນາະ ແລ້ວກໍ ເຂົາເຈົ້າກໍແບບ ເດັກນ້ອຍເຂົາບໍ່ຮູ້ດອກທຸກຄົນວ່າເຮົາຊິມາມອບເຄື່ອງໃຫ້ນະ. ແມ່ນ ດຽວນີ້ແລ່ນກັນເຕັມເລີຍ ດີໃຈແຮງທີ່ໄດ້ອຸປະກອນ. ມັນຫຼີເນາະ. ແມ່ນ ມັນຫຼີເກມຊະບໍ່. ຖືວ່າອຸປະກອນບໍ່ຫຼາຍ ແຕ່ວ່າເຮົາກໍຂອບອົກຂອບໃຈຜູ້ໃຫຍ່ໃຈບຸນຢ່າງຍິ່ງ ເຮົາກໍດີໃຈທີ່ໄດ້ເປັນ ຄຸນພໍ່ບາບລຸນ ແມ່ນ ໆ ຢູ່ຈັງຫວັດບຸລີຣາມ ບຸລີຣາມ ເນາະທຸກຄົນ. ແມ່ນ ແລ້ວກະມີຄຸນພໍ່ຮັກ ຄຸນພໍ່ລັດຢູ່ປະເທດໄທ ແຕ່ວ່າເພິ່ນບໍ່ປະສົງອອກ ບໍ່ປະສົງອອກນາມອອກຊື່ເນາະ. ແມ່ນໆ ບໍ່ປະສົງອອກນາມ. ຖືວ່າເປັນອຸປະກອນນ້ອຍໆ ແຕ່ວ່າເຮົາກໍດີໃຈແຮງເນາະ ທີ່ໄດ້ເປັນສ່ວນໜຶ່ງ ເປັນສະພານບຸນໃຫ້ກັບ FC ແລ້ວກໍທາງພໍ່ຮັກ ທາງຜູ້ໃຫຍ່ໃຈບຸນເອງເນາະ ຖືວ່າດີໃຈແຮງ. ຕ້ອງຂອບຄຸນຜູ້ໃຫຍ່ໃຈບຸນ ພໍ່ລັດ ແລ້ວກໍຄຸນພໍ່ບາລຸມ ຢູ່ຈັງຫວັດບຸລີຣາມ. ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆ ຂໍໃຫ້ພໍ່ແບບ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ສຸຂະພາບແຂງແຮງເດີທຸກຄົນ. ກໍເຊິ່ງວ່າເປັນແນວໃດນັ້ນ ເຊີນທ່ານຜູ້ຊົມ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານຕິດຕາມຮັບຊົມກັນໄປແບບຍາວໆເດີຄັບ. ໂອເຄທຸກຄົນ ຕອນນີ້ເຮົາກໍຢູ່ທີ່ຕໍ່ໜ້າໂຮງຮຽນເນາະ ແມ່ນໆ ເຊິ່ງວ່າເຮົາໄດ້ ໂຮງຮຽນປະຖົມບ້ານຍາໄຊເກົ່າເນາະທຸກຄົນ. ຊິມາຖ່າຍແບບວ່າຄວາມຮູ້ສຶກຂອງນາຍຄູ ແລະ ນາຍຄູ ຂອງນັກຮຽນນີ້. ແມ່ນໆ ນີ້ ໂຮງຮຽນປະຖົມບ້ານຍາໄຊເກົ່າເນາະ ແຕ່ວ່າໄປ ຕາມນີ້ເລີຍທຸກຄົນ. ໄປເອງນີ້ກໍທາງນາຍຄູເພິ່ນຂຽນເອງເນາະ. ມີຄື ດຽວເຮົາຊິໄປຣີວິວໂຮງຮຽນກ່ອນທຸກຄົນ ດຽວຈະໄປສຳພາດ. ສະບາຍດີນາຍຄູ. ໄປນີ້ກໍເຮົາກໍຊິໄປຣີວິວຫໍພັກຄູກ່ອນເນາະທຸກຄົນ. ຫໍພັກຄູກ່ອນ. ເຂົາເຈົ້າມາແປເນາະທຸກຄົນ ແຕ່ວ່າ ນີ້ຊິເປັນຊາວບ້ານ ນີ້ ຕອນພາໄອ້ຄູຄິວມາເບິ່ງນີ້ ແບບສະພາບນີ້ເບິ່ງບໍ່ໄດ້ນະທຸກຄົນ. ຊຸດໂຊມແຮງນີ້ກໍ ຊຸດໂຊມແຮງນະ. ນີ້ກໍປະມານນີ້ທຸກຄົນ. ຢູ່ນຳກັນສອງຄົນເນາະ ນີ້ກໍເປັນຫ້ອງຄົວ. ເທື່ອແລ້ວນີ້ຢູ່ນຳກັນສາມຄົນ ສາມຄົນ ແຕ່ວ່າ ແຕ່ວ່າດຽວນີ້ນີ້ສອງຄົນ ໝົດນີ້ນີ້ບໍ່ນອນແລ້ວທຸກຄົນ ໄວ້ແບບເມຍເຄື່ອນເມຍຂໍເນາະທຸກຄົນ. ຂອງກອງຂອງຫຍັງເນາະນີ້. ນີ້ເລີຍຫໍພັກຄູ. ນີ້ຫໍພັກຄູກະປະມານນີ້ທຸກຄົນ. ເຊິ່ງເປັນວ່າອັນນັ້ນ ທາງພໍ່ແມ່ປະຊາຊົນເຮົາມາສ້າງມາແປງໃຫ້ເນາະ. ແມ່ນ ມີອຸປະກອນຫຼາຍສິ່ງຫຼາຍຢ່າງທຸກຄົນ. ຫ້ອງມັນນ້ອຍ ແລ້ວກໍເບິ່ງຄືວ່າຮົກໄປໜ້ອຍໜຶ່ງເນາະ ເຊິ່ງວ່າ ເບິ່ງ ແຕ່ວ່າຫ້ອງມັນນ້ອຍ ແລ້ວກໍຂອງມັນຫຼາຍແດ່ທຸກຄົນ ເບິ່ງ. ແມ່ນແລ້ວ ກໍປະມານນີ້ທຸກຄົນ. ເຫັນບໍ່ ພື້ນນີ້ກໍບໍ່ໄດ້ເທແບບອັນນັ້ນ ຊີມັງເລີຍທຸກຄົນ ແບບເປັນດິນຢູ່ເລີຍ. ແມ່ນລະ. ແມ່ນ ແລ້ວກໍເຮົາຊິໄປຣີວິວໂຮງຮຽນຕໍ່ເນາະນີ້ ໂຮງຮຽນ. ນີ້ຄືເພິ່ນຖ່າຍໄວ້ແລ້ວນີ້. ຫຍັງເນາະ. ເຮົາຊິຣີວິວແບບຄ່າວໆເນາະ ຄືເປັນແບບນີ້ໝົດເລີຍ. ແມ່ນ ເອົ້າ ຫ້ອງນີ້ບໍ່ສອນແລ້ວ ບໍ່ໄດ້ສາຍແລ້ວ. ເບິ່ງ ຣີວິວເບິ່ງທຸກຄົນ ໂຮງຮຽນ ປ.4 ປ.4 ທີ່ວ່າແຕ່ກູ ຕອນນີ້ແມ່ນ ປ.1 ປ.2 ປ.3 ເນາະທຸກຄົນ. ນີ້ ຄົນເລີຍເບິ່ງພື້ນນີ້. ນີ້ ປ.1 ປ.2 ປ.3. ໂອ້ ນີ້ເບິ່ງພື້ນນີ້ທຸກຄົນ. ໂອ້ ໂຕະກໍເປະພັງເລີຍ ບໍ່ມີໂຕະ. ແມ່ນ ໂຕະກໍປະມານນີ້ເດີທຸກຄົນ. ມັນແບບບໍ່ຄ່ອຍແໜ້ນປານໃດ. ແມ່ນ ອັນນີ້ກໍບໍ່ຄ່ອຍແໜ້ນ. ທາງພໍ່ແມ່ປະຊາຊົນເຮົາມາ ແປນໃຫ້ທຸກຄົນ ມາສ້ອມໃຫ້ເນາະ. ມາສ້ອມແຊມໃຫ້. ເຊິ່ງວ່າແບບດິນມັນກໍບໍ່ຄ່ອຍພຽງ ແລ້ວກໍໃນແຮງນາງກໍລຳບາກແດ່. ແມ່ນ ເບືອນນີ້ມີ ປ.1 ປ.2 ທຸກຄົນ ປ.1 ນີ້ ປ.2 ເບືອນນັ້ນທຸກຄົນ ແຕ່ວ່າເບືອນນີ້ນີ້ ປ.3 ເນາະ. ກໍໂຮງຮຽນກໍປະມານນີ້ທຸກຄົນ. ດຽວເຮົາຊິພາໄປເບິ່ງອີກຫ້ອງໜຶ່ງ. ດຽວເຮົາຊິພາໄປເບິ່ງ ປ.4 ປ.5 ທຸກຄົນ. ນີ້ທຸກຄົນ ນີ້ ປ.4 ປ.5 ເດີທຸກຄົນ. ໂຕນີ້ແມ່ນຫຍັງ? ແມ່ນຫຍັງ? ກອງເປົ່າ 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 ບໍ່ມີຫຍັງເນາະທຸກຄົນ. ນີ້ ປ.4 ທຸກຄົນ ເບືອນນີ້ເປັນ ປ.4 ເນາະ. ປ.4 ລວມມີ 16 11 ຄົນທຸກຄົນ. ແມ່ນກະດານ ປະມານ 11 ຄົນ. ກະດານ ມີຫົກ ມັນພັງ ແລ້ວກໍເຮົາລອກມັນ ມັນຕິດເອງ. ແມ່ນທຸກຄົນ ກະດານບໍ່ດີແລ້ວ. ນີ້ ມັນບໍ່ພຽງແລ້ວນີ້. ນີ້ທຸກຄົນ ນີ້ຈະເປັນຫ້ອງ ປ.5 ປ.5 ເດີທຸກຄົນ ປ.5 ເນາະ. ປີກາຍແມ່ນ ປ.1 ປ.2 ເດີທຸກຄົນ ແຕ່ປີນີ້ນີ້ປ່ຽນແລ້ວ ປ.5. ສະບາຍດີນີ້ຄູ. ນີ້ ໂອ້ ກະດານນີ້ເປັນຈັ່ງໃດ? ຝັ່ງນີ້ຄືວ່າມັນ ຄູສອນ ປ.4 ປ.5 ແມ່ນນະ. ເປັນຈັ່ງໃດກະດານນີ້ຂຽນເປັນຈັ່ງໃດ? ກໍຄືວ່າບໍ່ຢາກສະດວກເລີຍ ເພາະວ່າມັນເພແລ້ວເນາະ ເພາະວ່າມັນຫຼາຍ ເຮົາໄດ້ຊົມໃຊ້ຫຼາຍປີແລ້ວນະ. ຂຽນກໍບໍ່ຢາກຄັກປານໃດ ແລ້ວກໍອີກຢ່າງໜຶ່ງກໍມັນຫໍນີ້ກໍບໍ່ຄັກ. ແມ່ນໆ ມັນບໍ່ພຽງໃດພວກນີ້ ບໍ່ພຽງກັນ. ຕິດໃສ່ຜະໜັງໄດ້ບໍ່ນີ້? ແມ່ນແຫຼະ. ແມ່ນ ໆ ຝາໂຮງຮຽນເລີຍ ເພາະວ່າມັນບໍ່ມີເນາະ. ມີ ອຸປະກອນບໍ່ມີທຸກຄົນ. ໂອ້ ກໍປະມານນີ້ທຸກຄົນ. ປະມານນີ້ແຫຼະ ຂອງຖືວ່າລຳບາກເຕີບນີ້ທຸກຄົນ. ທຸກຄົນນີ້ ມັນອຽງໝົດແລ້ວທຸກຄົນ. ແລ້ວກໍໂຕະຕາງເດ້ທຸກຄົນ ມັນນີ້ ມັນຫັກໝົດແລ້ວທຸກຄົນ. ເບິ່ງ ລອງໄປໃຊ້ ລອງໄປຖ່າຍນີ້ເບິ່ງດູ ດຽວຊິນັ່ງໃຫ້ເບິ່ງ ແບບ ເບິ່ງດູນີ້ ມັນຊິຂຽນໄດ້ບໍ່ນີ້? ເອົ້າ ຕາງໜ້າຄູດູ ບໍ່ມີນະ ເນາະ ໄປເບິ່ງ ຄູບໍ່ມີຕາງໜ້າ. ເວລາສອນນີ້ຢືນສອນເລີຍນະ. ຢືນສອນເລີຍ. ຢືນສອນເລີຍຫວາ. ອັນນີ້ແມ່ນໂຕະຄູເນາະ ແຕ່ວ່າບໍ່ມີຕາງ ເວລາສອນນີ້ແມ່ນຢືນເອົາ. ໂອ້ ບໍ່ມີເວລາພັກຜ່ອນເນາະ ຢືນ 24 ຊົ່ວໂມງເລີຍ. ຕາງກໍຫັກເພໝົດເລີຍ. ແມ່ນໆ. ນີ້ບໍ່ມີຕາງເນາະ ມີແຕ່ໂຕະ. ໂຕະເພໝົດເລີຍ ໂຕະຕາງເພໝົດເລີຍ. ນີ້ເບິ່ງ ເບິ່ງທຸກຄົນນີ້. ແມ່ນ. ໂຕະນີ້ບໍ່ມີຂາໂຕະ. ອ້າວ ລໍນານເບິ່ງທຸກຄົນ. ນີ້ທ້ອງທີ່ບໍ່ມີ ມັນອຽງຊີ້ເລີຍໄປ ມັນເປັນຈັ່ງຊີ້ ມັນເອົາໃສ່ອັນນີ້ນີ້ ຂ້າງໆນີ້ໃສ່ ແລ້ວກໍເບິ່ງ ຊິລອງນັ່ງເບິ່ງທຸກຄົນ. ປ້າ ຕາງບໍ່ພຽງ. ຕາງບໍ່ພຽງ ແບບຊ່ວງທີ່ ໂອ້ໂຫ ອັດຕາຮຽນນີ້ກໍຍັງໄຄແດ່ ເພາະວ່າມັນເປັນໂຕະໃໝ່ເດ້ທຸກຄົນ ໂຕະໃໝ່. ແມ່ນ. ແຕ່ຕົງນີ້ມັນແບບ ສະພາບມັນແບບບໍ່ໃຫ້ເວົ້າເຖິງເລີຍ. ດຽວເຮົາຊິລອງໄປຖ່າຍຢູ່ນອກເບິ່ງເນາະທຸກຄົນ ແບບ ເກັບເຄື່ອງ ສານເກັບເຄື່ອງເນາະທຸກຄົນ. ນີ້ ໂອ້ ແບບ ໂອ້ ບໍ່ມີປຶ້ມເລີຍທຸກຄົນ. ນີ້ແມ່ນສານເກັບເຄື່ອງຂອງໂຮງຮຽນຍາໄຊເກົ່າເນາະ ຄືວ່າບໍ່ຢາກດີປານໃດແລ້ວເດ້ບາດນີ້. ອັນນີ້ ໂອ້ ປຶ້ມຕຳລາກໍແບບ ຕະປົວກິນໝົດແລ້ວທຸກຄົນ ບວດກິນໝົດເນາະ. ສານກໍບໍ່ຄ່ອຍດີປານໃດເນາະ. ໂອ້ ນີ້ສານເກັບເຄື່ອງບໍ່ມີປຶ້ມທຸກຄົນ. ແບບນີ້ນີ້ ເວລາເບິ່ງກໍມັນບໍ່ແຈ້ງດີເນາະຄຸນເນາະ. ສານກໍ ໂອ້ ເປັນໄດທຸກຄົນເອີຍ. ນີ້ ໂອ້ ສັງກະສີບໍ່ ບໍ່ມີ ບໍ່ດີເລີຍ. ຜືນກໍບໍ່ມີທຸກຄົນນີ້ ບໍ່ມີຜືນ ມັນໜ້າຈະເປັນຫຍໍ້ບໍ່ມີຜືນເນາະທຸກຄົນເນາະ. ຢູ່ໃນດິນ ຢູ່ຜືນດິນ ຢູ່ບໍ່ໄດ້ເທພື້ນ. ແມ່ນໆໆ. ເວລາຝົນຕົກບໍ່ກໍຂີ້ເຂັບ ຂີ້ເຂັບ ການອັນນ່າສັກມີພິດ ສັກເລີຍ ກໍເອົາມາເນາະ ຢ້ານແຕ່ໂຕນີ້ ເພາະມີເດັກນ້ອຍ ແຕ່ ປ.1 ຈົນຮອດ ປ.5 ແລ້ວກໍມີເດັກນ້ອຍແດ່. ກໍມັນເປັນຜົນດີນຳທຸກຄົນເນາະ ໂຕສັກເລືອດຂ້າງກໍມັກເຂົ້າມາ ກໍອີກຢ່າງເວລາຝົນຕົກນ້ຳກໍ ມັນເຂົ້າໃນໝົດ ເຂົ້າໝົດ ເຂົ້າໝົດເລີຍ. ນ້ຳເຂົ້າມາ ນ້ຳເຂົ້າມາແລ້ວກໍ ບໍ່ຢາກເວົ້າເຖິງເລີຍ ເວລາ ເອົ້າ ຝົນຕົກນີ້ ທີວີນີ້ພັງແລ້ວ ເບີນບໍ່ໄດ້ເລີຍຄຸນ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ອໍ ທີວີກໍມັນເບີນບໍ່ໄດ້ແລ້ວທຸກຄົນ. ຂອງເກົ່າອັນ ນີ້ ຂອງເກົ່າ ເກັບໄວ້ເປັນຂອງສະສົມ. ແມ່ນ ໆ ຂອງເກົ່າ ນີ້ແຫຼະທຸກຄົນ ກໍຖ້າມີຜູ້ໃຫຍ່ໃຈບຸນຢາກຈະຊ່ວຍເຫຼືອສະໜັບສະໜູນຝາເຮືອນບໍ່ ເຮືອນບໍ່ນີ້ກໍ ເຮົາກໍ ແມ່ນ ໆ ນັ້ນເນາະ ເພາະວ່ານີ້ກໍເປັນພື້ນດິນແດ່ ແລ້ວກໍເວລາຝົນຕົກມາກໍນ້ຳກໍເຂົ້ານະ ນ້ຳເຂົ້າ ແລ້ວກໍ ນ້ຳເຂົ້າ ການສອນ ແລ້ວກໍການເປັນຢູ່ຂອງນັກຮຽນກໍຍາກເນາະ ຄືວ່າຖ້າມີຜູ້ໃຫຍ່ໃຈບຸນກໍດີເນາະ ອາດຈະຊ່ວຍເຫຼືອກໍຈະປະມານນີ້ແຫຼະ ເພາະວ່າມັນເປັນພື້ນດິນ ແລ້ວກໍເວລາຝົນຕົກນີ້ແຫຼະ ສັກເລືອດຂ້າງນີ້ກໍມັກເຂົ້າ. ແມ່ນ ໆ ທຸກຄົນ ອັນນີ້ເປັນບ່ອນກິນເຂົ້າ. ແມ່ນໆ ທ່ຽງຂອງນັກຮຽນ. ໂອ້ ບ່ອນແຕ່ງກີເນາະທຸກຄົນ. ແຕ່ງກັນຢູ່ນີ້ແຫຼະ. ໂອ້ ນີ້ ມານັ່ງກິນກັນຢູ່ນີ້ແຫຼະ ແຕ່ວ່າອັນຝົນຕົກແລ້ວກໍເຂົາເຈົ້າເອົາຂຶ້ນມາເທິງໂຕະເນາະທຸກຄົນ. ແມ່ນ. ຢ່າງຝົນມັນປຽກແລ້ວກໍ ເວລາມື້ອື່ນກໍຊິໄດ້ເອົາລົງແລ້ວແຫຼະ ເພາະວ່ານັກຮຽນຊິໄດ້ມາກິນເຂົ້າຢູ່ນີ້. ແມ່ນ. ອາຫານທ່ຽງ ນີ້ເລີຍ ຖືວ່າເປັນໂຮງອາຫານກໍໄດ້. ບ່ອນກິນເຂົ້າ ອາຫານທ່ຽງ ອາຫານທ່ຽງເນາະທຸກຄົນ. ບ່ອນກິນເຂົ້າອາຫານທ່ຽງຂອງ ອາຫານເຊົ້ານີ້ບໍ່ໃຫ້ກິນເນາະ. ໂອ້ ຝົນຕົກ ມີແຕ່ອາຫານທ່ຽງທຸກຄົນ. ຝົນຫົວເດ້ນີ້ ຫົວໝົດນີ້ ສັງກະສີທຸກຄົນ. ສັງກະສີນີ້ກໍ ໂອ້ ສະພາບແບບນັ້ນແຫຼະທຸກຄົນ ຄ່ອນຂ້າງທີ່ຈະຊຸດໂຊມເນາະທຸກຄົນເນາະ. ຢ່າງນີ້ກໍຈະປະມານນີ້. ກໍຖືວ່າມື້ນີ້ນັກຮຽນມັນຫຼາຍເນາະ ເພາະວ່າມັນເປັນວັນອາທິດແດ່ ແລ້ວກໍມາຢູ່ຫຼາຍແດ່. ນີ້ ຊິພາໄປເບິ່ງນັກຮຽນ. ສະບາຍດີ ສະບາຍດີຄູ. ເຈົ້າ ສະບາຍດີ ສະບາຍດີທຸກຄົນ. ມື້ນີ້ກໍມາພົບກັບນາຍຄູເນາະ ນາຍຄູຢູ່ໂຮງຮຽນນີ້ແຫຼະ ໂຮງຮຽນບ້ານຍາໄຊເກົ່າເຮົາເນາະ. ກໍມື້ນີ້ກໍນຳອຸປະກອນເລັກໆນ້ອຍໆ ຈາກຜູ້ໃຫຍ່ໃຈບຸນທາງການໄທເນາະ ມາມອບໃຫ້ກັບທາງໂຮງຮຽນເນາະ. ພໍດີເຮົາກໍຢາກຊິຢູ່ແຈກໃຫ້ນັກຮຽນ ແຕ່ວ່າມື້ນີ້ຫັ້ນ ມາບໍ່ຄົບ ມາບໍ່ຄົບເນາະ ເປັນໜີ້ເຫດ ແລ້ວກໍຊິຝາກເປັນແບບທຸລະໃຫ້ທາງນາຍຄູແຈກໃຫ້ ຊ່ວຍແຈກໃຫ້ທາງນັ້ນເນາະ ນັກຮຽນ. ອັນນີ້ ໂອເຄ ນີ້ທີ່ເປັນອຸປະກອນເນາະ. ເປັນຈັ່ງໃດຄູ ຄວາມຮູ້ສຶກທີ່ມີຜູ້ໃຫຍ່ໃຈບຸນມາສະໜັບສະໜູນ? ຮູ້ສຶກດີໃຈເນາະ ເວົ້າແຮງ ກໍຮູ້ສຶກດີໃຈຫັ້ນແຫຼະ ເພາະວ່າໄດ້ອຸປະກອນໃນການອັນນ່າ ຮ່ຳຮຽນໃຫ້ນ້ອງໆນັກຮຽນແດ່ ແລ້ວກໍດີໃຈແຫຼະເນາະ ບໍ່ວ່າຈະເປັນປຶ້ມບິກ ສໍດຳບໍ່ເນາະ ແລ້ວກະຕໍ້ ມີທັງອັນມາ ເວລາເຮົາມີພະລະວິຊາລົງພະລະ ຫຼືວ່າກິລາມີຫຍັງຫັ້ນ ອັນນີ້ປະຕິບັດຕົວຈິງເນາະ ແຕ່ໄລຍະຜ່ານມາກໍບໍ່ເຄີຍມີຫັ້ນແຫຼະເນາະ ແຕ່ວ່າດຽວນີ້ກໍມີແລ້ວນີ້ເນາະ ກ່ຽວກັບການລົງຕົວຈິງຫັ້ນກໍຢາກໃຫ້ມີ ອຸປະກອນກໍມາແລ້ວ ຕໍ່ໄປໃຫ້ປະຕິບັດຕົວຈິງເລີຍເນາະ ເພາະວ່າປຶ້ມບິກຂຽນກໍມີແລ້ວໃນນີ້ຫັ້ນນະເນາະ. ແມ່ນ ມັນກໍຖືວ່າກໍໄດ້ແລ້ວເນາະ ປຶ້ມຍັງກໍເປັນບໍ່ຄ່ອຍຫຼາຍ ແຕ່ວ່າອຸປະກອນຍັງຂາດເຂີນ. ຄັນສົມມຸດວ່າຖ້າມີຜູ້ໃຫຍ່ໃຈບຸນຢາກຊິສະໜັບສະໜູນເປັນສິ່ງທີ່ຂາດເຂີນທີ່ສຸດໃນນີ້ແມ່ນຫຍັງ ຢາກໄດ້ຫຍັງ? ອັນນ່າ ສິ່ງທີ່ຂາດເຂີນອັນດັບໜຶ່ງໃນປັດຈຸບັນຢູ່ໃນອັນນ່າໂຮງຮຽນຍາໄຊເກົ່າເຮົານີ້ກໍຄືວ່າຫັ້ນແຫຼະ ດ່ວນທີ່ສຸດກໍຄືໂຕະຕັ່ງຫັ້ນ ໂຕະຕັ່ງຂອງນັກຮຽນຫັ້ນ ແລ້ວກັບອັນນ່າໂຕະຕັ່ງຂອງນາຍຄູ ເພາະວ່າບາງຄາວນີ້ນາຍຄູນີ້ຈົນບໍ່ໄດ້ນັ່ງເລີຍເນາະ ບໍ່ມີບ່ອນນັ່ງວ່າຊັ້ນຊະ ບໍ່ມີໂຕະ ບໍ່ມີໂຕະ ບໍ່ມີຕັ່ງ ແຕ່ບໍ່ມີຕັ່ງນັ່ງຈຳເປັນຫັ້ນແຫຼະເນາະ ໄດ້ຢືນໝົດເຊົ້າເລີຍ ໝົດມື້ເລີຍເນາະ ແລ້ວກໍຕັ່ງນັ່ງຂອງນັກຮຽນກໍບໍ່ດີ ບາງຄັ້ງບາງຄາວກໍເກີດອຸບັດຕິເຫດຢູ່ໃນຫ້ອງຫັ້ນ ບາງເທື່ອກໍຕັ່ງລົ້ມທັບຂານັກຮຽນຫັ້ນເຈັບ ກໍມີເນາະ ບາງຄັ້ງບາງຄາວ. ສະນັ້ນຢາກໃຫ້ຊ່ວຍ ຖ້າວ່າມີຜູ້ອຸປະຖຳຕື່ມ ຫຼືວ່າມີຜູ້ສະໜັບສະໜູນທາງອັນນ່າ ຫຍັງຈະດີ ທາງອັນນ່າ ຕ່າງປະເທດ ຫຼືພາຍໃນປະເທດກໍດີ ແຕ່ວ່າຢາກໃຫ້ຊ່ວຍດ່ວນກໍຄືວ່າແຫຼະ ອຸປະກອນກ່ຽວກັບໂຕະຕັ່ງຂອງນາຍຄູກັບຂອງນັກຮຽນນີ້ ແລ້ວກໍໃນການອັນນ່າເກັບຮັກສາປຶ້ມ ຕູ້ໃນການເກັບຮັກສາປຶ້ມ ຕຳລາ ຫຼືວ່າແບບຮຽນ ຫຼືວ່າເອກະສານຕ່າງໆ ຢູ່ໃນໂຮງຮຽນນີ້ເນາະ. ກໍຈະປະມານນັ້ນເນາະ ຕາມທີ່ເຮົາໄດ້ໄປຣີວິວໃຫ້ທ່ານຜູ້ຊົມເບິ່ງ ກໍຖືວ່າໂຕະຕັ່ງນີ້ກໍ ຊຸດໂຊມ ແລ້ວກໍເພພັງແຮງທຸກຄົນ ເຖິງວ່າເກືອບວ່ານັ່ງບໍ່ໄດ້ເລີຍແຫຼະ. ບາງອັນກໍແບບວ່າອຽງໄປອຽງມາ ນັ່ງໄປກໍຟັງຕິດໆ ແມ່ນໆ ບາງອັນກໍບໍ່ມີເພາະຂາໂຕຊ້ຳເລີຍທຸກຄົນ. ກໍຖືວ່າມື້ນີ້ກໍຮູ້ສຶກດີໃຈເປັນຢ່າງຍິ່ງເນາະ ທີ່ໄດ້ເປັນສ່ວນໜຶ່ງໃນການຊ່ວຍເຫຼືອ ແລ້ວກໍຊິໄດ້ເປັນສະພານບຸນທີ່ໄດ້ມາມອບໃຫ້ນາຍຄູເນາະ. ກໍຄືວ່າແຫຼະເນາະ ຕໍ່ໄປກໍຂໍອວຍໄຊໃຫ້ພອນທີ່ຜູ້ທີ່ມີນ້ຳຈິດນ້ຳໃຈ ທີ່ມີອຸປະຖຳກ່ຽວກັບອຸປະກອນການຮຽນ ບໍ່ວ່າຈະເປັນປຶ້ມຂຽນບິກ ຫຼືວ່າໝາກບານ ໝາກກະຕໍ້ ເຈັກ A4 ປຶ້ມຂຽນ ປຶ້ມບັນທຶກຂອງນາຍຄູແດ່ເນາະ ຫຼືວ່າຕົ້ນຕາບໍ່ ແມ່ນເນາະ. ກໍນີ້ກໍດີໃຈແຮງແຫຼະ ທີ່ໄດ້ເປັນສ່ວນໜຶ່ງນະ ນາຍຄູກໍດີໃຈ ພໍ່ນ້ອງກໍດີໃຈ ນັກຮຽນກໍດີໃຈເນາະ. ເປັນຈັ່ງໃດ ດີໃຈບໍ່? ດີໃຈ. ໂອ້ ດີໃຈ ຂອບໃຈເດີ ຂອບໃຈເດີ ນີ້ ຂອບໃຈແບບນີ້ເນາະ ນົບມືຂອບໃຈ ຂອບໃຈ ໂອ້ ຂອບໃຈ. ຖາມນາຍຄູຕື່ມວ່າ ເລື່ອງອາຫານການກິນ ອາຫານທ່ຽງຂອງນັກຮຽນເປັນຈັ່ງໃດ ຫຼືວ່າພຽງພໍບໍ່ ຫຼືວ່າມີແບບໃດໆທີ່ນັກຮຽນກິນນັ້ນນະ ນາຍຄູ? ອັນນັ້ນ ໃນການກິນອາຫານທ່ຽງເນາະ ກໍຄືຖ້າທີມງານເພິ່ນຖາມມາເນາະ ກໍຄືວ່າຊິພຽງພໍ ກໍຄືຊິບໍ່ພຽງພໍຫັ້ນແຫຼະ ແຕ່ວ່າມັນກໍຈຳເປັນເນາະ. ແຕ່ວ່າວິທີການກິນນີ້ຈະມີຊີ້ນເນາະ ຈະມີໄຂ່ ປະເພດໄຂ່ຫັ້ນນະ ແລ້ວບໍ່ມີຜັກ ຈະມີໝາກໄມ້ ກໍຄືວ່າໝາກກ້ວຍ ມີຫຍັງໄປ ໝາກນັດ ມີຫຍັງປົນໄປຫັ້ນແຫຼະ ໝາກໄມ້ ຖືວ່າເປັນພວກແບບອາຫານທີ່ມີໂປຣຕີນສູງເນາະ. ແມ່ນໆ ແຕ່ວ່າຊິພຽງພໍກໍຄືຊິບໍ່ພຽງພໍ ແມ່ນ ວິຕາມິນກໍ ຈຸກນີ້ກໍຖືວ່າລາຄາມັນແພງທຸກຄົນ ຕາມລາຄາຕະຫຼາດເຮົາໄປຊື້ມາກໍແພງເລີຍພຸ້ນເນາະ. ແມ່ນ ໆ ພຽງພໍກໍບໍ່ພຽງພໍດອກ ຄືວ່າງົບປະມານໂຮງຮຽນກໍບໍ່ຄ່ອຍມີຫຼາຍເລີຍພຸ້ນເນາະ ກໍປະມານນັ້ນແຫຼະ ຄົນອາຫານ ແລ້ວກໍໃນການອັນນ່າ ຕັ່ງນັ່ງ ຫຼືວ່າໂຕະຕັ່ງຂອງອັນນ່າ ອາຫານທ່ຽງຂອງນັກຮຽນກໍຄືວ່າບໍ່ຢາກດີປານໃດເນາະ ກໍຄືເຫັນນຳກັນນີ້ແຫຼະ ກໍຄືວ່າມີຜູ້ໃຫຍ່ໃຈດີບໍ່ ກໍຢາກໃຫ້ຊ່ວຍໂຕະຕັ່ງ ຢາກໃຫ້ຊ່ວຍໂຕະຕັ່ງແບບ ຄືໂຕະຕັ່ງຂອງນັກຮຽນຫັ້ນເນາະ ໃຫ້ຊ່ວຍໂຕະຕັ່ງຫັ້ນ ບ່ອນອາຫານການກິນຂອງນັກຮຽນ ແລ້ວກໍບ່ອນນ້ຳ ບ່ອນອ່າງເກັບນ້ຳ ບ່ອນອ່າງລ້າງນ້ຳລ້າງມືຂອງນັກຮຽນກໍໄດ້ມີການອັນນ່າ ທໍ່ກໍບໍ່ມີແດ່ ໃນການອັນນ່າ ບ່ອນນ້ຳລ້າງມືຂອງນັກຮຽນກໍບໍ່ຢາກຄັກປານໃດ ບໍ່ຢາກດີປານໃດ. ຖືວ່າຈະມີສິ່ງທີ່ຂາດເຂີນທີ່ສຸດກໍຊິມີພຽງແຕ່ ມີປະມານນີ້ ທີ່ຄູເວົ້າມາແຫຼະ ແມ່ນແຫຼະ ກໍບໍ່ມີຫຍັງດີແຫຼະທຸກຄົນ ແຕ່ວ່າສິ່ງທີ່ເວົ້າມາຄືສິ່ງທີ່ຂາດແຄນທີ່ສຸດ ແລ້ວກໍຕ້ອງການດ່ວນທີ່ສຸດນີ້ພຸ້ນເນາະ. ແມ່ນໆ ປະເພດ ຕ້ອງການທີ່ສຸດແມ່ນປະເພດໂຕະຕັ່ງເນາະ. ຕ້ອງການທີ່ສຸດດ່ວນນັ້ນກໍຄືວ່າປະເພດໂຕະຕັ່ງຂອງນັກຮຽນນີ້ກັບຂອງຄູ ແລ້ວກໍໂຕະຕັ່ງການກິນອາຫານທ່ຽງຂອງນັກຮຽນນີ້ ແລ້ວກໍບ່ອນນ້ຳລ້າງມືຂອງນັກຮຽນແດ່ ອັນນີ້ກໍບໍ່ຖາວອນເນາະ. ແມ່ນໆ ກໍຖືວ່າໂຕະຕັ່ງຕາມທີ່ຄູເວົ້າມາກໍບໍ່ດີແດ່ ແລ້ວກໍບາງເທື່ອກໍຊິມີອຸບັດຕິເຫດ ກໍຄືມີລົ້ມທັບບໍ່. ແມ່ນແຫຼະ ມັນນັ່ງກິນເບຍຢູ່ໆ ແລ້ວລົ້ມທັບກໍມີ. ແມ່ນໆ ກໍນາຍຄູກໍບໍ່ມີໂຕະໃດອີກໂຕະນາຍຄູເດ້ເນາະ ໄດ້ຢືນເບິດຊົ່ວໂມງ ເບິດມື້ເລີຍເນາະ. ທັງຕອນເຊົ້າຕອນແລງໄດ້ຢືນເອົາ ບໍ່ມີການນັ່ງ ເພາະວ່າບໍ່ມີຕັ່ງແດ່ ມີແຕ່ໂຕະເນາະ. ແລ້ວກໍກະດານກໍບໍ່ຢາກແຈ້ງດີປານໃດ ເພາະວ່າກະດານກໍນຳໃຊ້ມາຫຼາຍປີແລ້ວ ຊຸດໂຊມແລ້ວເນາະ. ກໍຖ້າມີຜູ້ໃຫຍ່ໃຈບຸນເຂົ້າມາກໍດີເນາະ. ສິ່ງທີ່ເວົ້າມາກໍສິ່ງທີ່ຕ້ອງການດ່ວນທີ່ສຸດແຫຼະທຸກຄົນ. ຖ້າມີຜູ້ໃຫຍ່ໃຈບຸນກໍຄືຊິດີແຫຼະ ຖ້າມີຜູ້ໃຫຍ່ໃຈບຸນຊ່ວຍເຫຼືອເນາະ. ກໍຄລິບນີ້ກໍຂໍຈົບຂໍລາໄປພຽງເທົ່ານີ້ເນາະ. ໃຜທີ່ມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດແຊ ກົດຕິດຕາມໃຫ້ເດີທຸກຄົນ ເພື່ອບໍ່ພາດຄລິບໃໝ່ໆຈາກເຮົາເນາະ. ສຳລັບຄລິບນີ້ກໍຂໍລາໄປພ້ອມກັບນ້ອງນັກຮຽນທຸກຄົນນີ້ແຫຼະ. ເອົາ ສະບາຍດີນະ ສະບາຍດີກ່ອນ ສະບາຍດີ ສະບາຍດີ. ບາຍບາຍເດີ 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 ດີໃຈເດີ ຂໍລາ.